ມື້ນີ້ເຮົາຈະມາສອນວິທີການລັອກອິນບັນຊີເທຣດເນາະ ເຂົ້າມາໃນແອັບ FT5 ແບບນີ້. ດຽວເຮົາມາເບິ່ງນຳກັນວ່າເຮັດແບບໃດ. ອັນດັບແລກກໍຄືຫຼັງຈາກທີ່ເຮົາສະໝັກບັນຊີແລ້ວເນາະ ຄືຂອງໂຕແມນໄຊເປັນ Broker Connect ເນາະ. ຫຼັງຈາກທີ່ເຮົາສະໝັກບັນຊີແລ້ວ ກະໃຫ້ເຮົາມາເປີດບັນຊີຢູ່ໃນໜ້າເວັບໄຊຂອງ Broker Connect ເລີຍເນາະ. ກົດໃສ່ບ່ອນນີ້ເລີຍເນາະ Open Demo Account ເປີດຂຶ້ນມາ. ໂອເຄ ຫຼັງຈາກທີ່ກົດແລ້ວເພິ່ນຈະໃຫ້ເຮົາເລືອກເນາະ ວ່າຈະເລືອກເປີດບັນຊີໃດ. ຄືໃນຂອງ Connect ກໍຈະມີເປັນບັນຊີ Micro, No Swap, Standard ແລ້ວກໍ Ultra ເນາະ. ດຽວເຮົາຈະເປີດເປັນບັນຊີ Standard ເນາະ ກໍຄືເປັນບັນຊີທົ່ວໄປ. ຫຼັງຈາກນັ້ນກໍໃຫ້ເຮົາມາເລືອກ Leverage ແລ້ວກໍເລືອກ Balance ເນາະ ວ່າເຮົາຢາກໄດ້ພອດ Demo ເທົ່າໃດ. ດຽວເຮົາຈະໃສ່ Leverage ເປັນ 1 ຕໍ່ 1000 ເລີຍເນາະ. ສ່ວນ Balance ແມ່ນດຽວເຮົາເອົາເປັນປະມານ 3000 ເນາະ. ໂອເຄ ຫຼັງຈາກທີ່ເຮົາເລືອກຮຽບຮ້ອຍແລ້ວ ກໍໃຫ້ມາກົດທີ່ຄຳວ່າ Continue. ຫຼັງຈາກນັ້ນກໍກົດທີ່ Continue ອີກບາດໜຶ່ງເນາະ. ຈາກທີ່ເຮົາເປີດບັນຊີຮຽບຮ້ອຍແລ້ວເນາະ ເພິ່ນກໍຈະມີເມວແຈ້ງລະຫັດພອດເຂົ້າໄປໃນທາງອີເມວຂອງເຮົາເນາະ ແລ້ວກໍຈະມີໂຊຢູ່ໃນໜ້າຈໍນີ້ນຳ. ດຽວເຮົາຈະມາ Copy ເອົາເລກລັອກອິນເນາະ ແລ້ວກໍລະຫັດ Password ນີ້ໄປລັອກອິນເຂົ້າກັບ MT5 ນຳກັນ. ນັ້ນເນາະ ໃຫ້ເຮົາເຂົ້າມາທີ່ແອັບ MT5 ເນາະ ແລ້ວກົດມາທີ່ຄຳວ່າ Setting ເນາະ ຫຼືວ່າຕັ້ງຄ່າ ແລ້ວກົດໃສ່ບ່ອນບວກ New Account ເນາະ ກົດໃສ່ຕົວນີ້. ຫຼັງຈາກນັ້ນເນາະ ໃຫ້ເຮົາເລືອກ Broker Connect ເນາະ ພິມຄຳວ່າ Connect RXT LLC ເນາະ ຂອງ Broker ເຮົາແມ່ນເປັນ Connect LLC ກົດເລືອກໃສ່ຕົວນີ້ ແລ້ວກະມານີ້ເນາະ. ອັນດັບແລກກະໃຫ້ເຮົາປ່ຽນເຊີເວີກ່ອນ ຖ້າວ່າເຮົາຈະລັອກອິນ Demo ເນາະ ກະປ່ຽນຕົວນີ້ເປັນ Connect Demo. ຫຼັງຈາກນັ້ນເນາະ ບ່ອນລັອກອິນນີ້ໃຫ້ເຮົາມາວາງເລກລະຫັດທີ່ເຮົາ Copy ມາເມື່ອກີ້ນີ້. ດຽວເຮົາໄປ Copy ເອົາໃໝ່. ທີ່ຕອນນີ້ກໍຖືວ່າເຮົາລັອກອິນບັນຊີໄດ້ຮຽບຮ້ອຍແລ້ວເນາະ ກໍຄືມັນຈະຂຶ້ນມາແບບນີ້ເລີຍເນາະ ຈະເປັນຊື່ Account ຂອງເຮົາ. ເຮົາກໍສາມາດເຂົ້າມາກົດເທຣດເນາະ ເປີດຊື້ຂາຍເພື່ອທຳການຝຶກຝົນໃນການເທຣດໄດ້ເລີຍສຳລັບພອດ Demo. ສ່ວນວິທີການລັອກອິນພອດແທ້ເນາະ ກໍສາມາດເຮັດໃນຮູບແບບດຽວກັນນີ້ໄດ້ເລີຍ. ຂໍ້ແຕກຕ່າງກໍຄືພຽງແຕ່ໃຫ້ເຮົາປ່ຽນເຊີເວີເນາະ ເປັນບັນຊີແທ້. ສຳລັບໃຜເນາະທີ່ສົນໃຈໃນການສະໝັກບັນຊີຂອງ Broker Connect ກໍສາມາດຄລິກລິງທີ່ໜ້າໂປຣໄຟລ໌ຂອງຕູ້ໄດ້ເລີຍເນາະ ຈະເປັນລິງຂອງຊ່ອງແດງ. ຫຼັງຈາກນັ້ນໃຫ້ເຮົາກົດເຂົ້າມາທີ່ລິງໄດ້ເລີຍເນາະ ມັນຈະລິງໄປຫາວິທີການສະໝັກ ແລ້ວກໍຈະມີລິງສະໝັກຢູ່ທີ່ກ້ອງຄລິບວິດີໂອຕົວນັ້ນເລີຍ.